ພໍດີຫຼາຍສະໜັດເນາະ. ສະບາຍດີທ່ານຜູ້ຊົມທຸກຄົນ, ຕອນນີ້ນາງກໍຢືນຢູ່ທີ່ບ້ານນາກະສັງ ເມືອງໂຂງ ແຂວງຈຳປາສັກ. ມື້ນີ້ນາງຈະມາແຈ້ງພີ່ນ້ອງຊາວເມືອງໂຂງເນາະ, ສຳລັບຄົນໃດທີ່ຢາກໄປເຊ ຫຼື ຄົນບ້ານດອນ ບ້ານໄກ ມາຊ້າ ແລະ ມາບໍ່ທັນລົດຖ້ຽວເຊົ້າ. ຢູ່ນາກະສັງມີຄິວລົດຕູ້ VIP ແລ່ນໄປກັບທຸກວັນລະເດີ. ລົດອອກຈາກນາກະສັງ 10 ໂມງເຊົ້າ, ອອກຈາກຄິວລົດຫຼັກ 2 ປາກເຊ 3 ໂມງແລງ. ຕົວແທນຂາຍປີ້ລົດ ແລະ ຈຸດຮັບຜູ້ໂດຍສານນຳທາງແມ່ນມີເຈັດຈຸດເນາະ. ຈຸດທີ 1 ປາກທາງບ້ານຂີ້ນາກ, ຈຸດທີ 2 ທາງເຂົ້າດອນໂຂງໜ້າສູນໄຟຟ້າ, ຈຸດທີ 3 ບ້ານຫາດໄຊຄູນ ຮ້ານແມ່ເຫຼັກ, ຈຸດທີ 4 ບ້ານບຸງ, ຈຸດທີ 5 ບ້ານນາແສນພັນ, ຈຸດທີ 6 ບ້ານທ່າໂພ, ຈຸດທີ 7 ບ້ານນາຝັ່ງ. ລາຄາປີ້ລະ 120,000 ກີບ. ສຳລັບລູກຄ້າຄົນໃດຕ້ອງການຈະຈອງ ໂທໄດ້ທີ່ເບີ 020-529-7779 ຫຼື ຈະທັກມາທີ່ເພຈກໍໄດ້ເນາະ. ຮັບຝາກເຄື່ອງຕ່າງໆ ແລະ ໃສ່ເຄື່ອງແຫ້ງເຄື່ອງປຽກຂອງຜູ້ໂດຍສານ. ລົດມີ 34 ບ່ອນນັ່ງ ສະດວກສະບາຍ ປອດໄພ ແອເຢັນສະບາຍ. ສຳລັບຄົນໃດທີ່ມານັ່ງລໍຖ້າລົດອອກຢູ່ຄິວ ຢາກກິນເຂົ້າ ຢາກກິນນ້ຳ ກໍສາມາດສັ່ງກັບທາງຮ້ານໄດ້ເດີ. ນອກຈາກນີ້ຍັງມີບໍລິການໂອນເງິນລະຫວ່າງປະເທດ, ໂອນເງິນລະຫວ່າງໄທຫາລາວ, ລາວຫາໄທເນາະ. ຫຼັງຈາກນັ້ນເຮົາກະຍ່າງມາທີ່ທ່າເຮືອນາກະສັງເນາະ, ມາລໍຖ້າແຂກຕ່າງຊາດ ເພາະວ່າເພິ່ນມີລົດບໍລິສັດແສງຈະເລີນເນາະ ຮັບສົ່ງຜູ້ໂດຍສານໄປຝັ່ງກຳປູເຈຍເນາະ. ຕອນນີ້ຜູ້ໂດຍສານຕ່າງຊາດເນາະ ກະໄດ້ພາກັນຂຶ້ນລົດ. ລົດນີ້ກໍຈະເປັນລົດຂອງຕົວແທນຂາຍປີ້ລົດຂອງແສງຈະເລີນເນາະ, ເພິ່ນເອົາມາໄວ້ໃຫ້ບໍລິການຜູ້ໂດຍສານ ຂຶ້ນຈາກທ່າເຮືອໄປຄິວລົດນາກະສັງເນາະ. ຖ້າພີ່ນ້ອງບ້ານເຮົາ ຫຼືວ່າຊາວຕ່າງຊາດເນາະ ຢາກໄປທ່ຽວຝັ່ງກຳປູເຈຍ ກໍສາມາດຈອງຕົ໋ວທາງອອນລາຍໄດ້ເລີຍເນາະ. ນີ້ກໍຈະເປັນແຂກຕ່າງຊາດເນາະ ທີ່ເພິ່ນມາຈາກລອນເດດເນາະ, ເພິ່ນຂຶ້ນມາຈາກທ່າເຮືອນາກະສັງ, ເພິ່ນກໍຈະມາພັກຢູ່ທີ່ຄິວລົດນີ້ກ່ອນເນາະ, ມາເຂົ້າຫ້ອງນ້ຳຫ້ອງໃນ. ແຂກຕ່າງຊາດຖືວ່າຫຼາຍເດ້ເນາະ, ວັນທີ່ເຮົາຖ່າຍຄລິບນີ້ແບບຄຶກຄື້ນຂະໜາດ, ທຸກຄົນກໍແບບໂບກມື ຮາໂລ ຮາໂລເນາະ. ຂ້ອຍກໍເວົ້າບໍ່ເປັນດອກພີ່ນ້ອງເອີຍ, ຂ້ອຍກໍໄດ້ແຕ່ຍິ້ມ. ນີ້ກໍຈະເປັນປ້າຍເມນູອາຫານຂອງທາງຮ້ານເນາະ, ສ່ວນນີ້ຈະເປັນເຂົ້າ